ໂອເຄ ຄລິບນີ້ກະຕໍ່ຈາກ EP ທີ່ແລ້ວເນາະ ກໍຄືການຝາກເງິນເຂົ້າມາເນາະ ໃນ EP ທີ່ແລ້ວ ແລ້ວກະໃນຄລິບນີ້ເຮົາກໍໄດ້ເອົາໄປເທຣດເນາະ ເອົາໄປເທຣດ ແລ້ວກໍເຮົາໄດ້ກຳໄລ ແລ້ວຢາກຖອນອອກ ເຮົາກໍຈະມາສາທິດວິທີການຖອນເງິນອອກຈາກໂບຣກເກີ Exness ຜ່ານຊ່ອງທາງຄຣິບໂຕເນາະ. ກໍຄືເຮົາຝາກເງິນເຂົ້າມາຜ່ານຊ່ອງທາງຕົວໃດ ກໍຕ້ອງໄດ້ຖອນຜ່ານຊ່ອງທາງຕົວນັ້ນເນາະ. ວິທີການຖອນເງິນກໍໃຫ້ທຸກຄົນເຂົ້າມາທີ່ໃນແອັບຂອງ Exness ເນາະ ແລ້ວທຸກຄົນຈະເຫັນຍອດເງິນຢູ່ນີ້. ຈາກນັ້ນກົດໄປທີ່ບ່ອນປຸ່ມຖອນເງິນໄດ້ເລີຍ. ຂັ້ນຕອນທຳອິດເນາະ ເຮົາຕ້ອງໄດ້ທຳການໂອນຍ້າຍບັນຊີ ໂອນຍ້າຍເງິນເນາະ ຈາກພອດບັນຊີຈິງ ຫຼືວ່າພອດບັນຊີເທຣດຂອງເຮົາໄປຍັງກະເປົາທີ່ເຮົາຈະຖອນອອກໄປ ນັ້ນກໍຄືເປັນຄຣິບໂຕແມ່ນບໍ່? ໃຫ້ທຸກຄົນເລືອກເປັນຕົວນີ້ ລະຫວ່າງບັນຊີຂອງຄຸນຕົວນີ້ ກໍຄືເຮົາໂອນຈາກບັນຊີເທຣດຂອງເຮົາເນາະ ໄປຍັງກະເປົາຄຣິບໂຕຂອງເຮົາກ່ອນ ໃນລະບົບຂອງ Exness ເນາະ. ຫຼັງຈາກນັ້ນຈະຄ່ອຍຖອນອອກໄປຍັງກະເປົາພາຍນອກ. ໃຫ້ທຸກຄົນເລືອກເອົາເປັນຕົວນີ້. ຈາກນັ້ນເຮົາກໍກົດເລືອກເອົາ ເຮົາຈະໂອນຈາກບັນຊີຕົວໃດໄປຍັງບັນຊີຕົວໃດເນາະ. ກໍຄືເຮົາໂອນຈາກບັນຊີເທຣດເນາະ ກໍຄືມື້ນີ້ ID ຂອງຂ້ອຍ 2567 ເນາະ ຕົວນີ້ເຫັນບໍ່ ຈະມີເງິນຢູ່ 170 ຫຼຽນ. ເຮົາຈະໂອນໄປຍັງກະເປົາເນາະ ຄຣິບໂຕ ໂຕທີ່ເປັນ BEP20 ເນາະ ໂຕອື່ນແມ່ນມັນຈະບໍ່ແມ່ນເນາະ ໂຕອື່ນມັນຈະເປັນພວກ Ethereum ເນາະ ແລ້ວກໍຈະມີ TRX ເຫັນບໍ່ທຸກຄົນ? ແລ້ວກໍຈະມີພວກອື່ນໆເນາະ. ເຮົາຕ້ອງເລືອກເອົາເປັນໂຕ BEP20 ເນາະ ເພາະວ່າເຮົາຈະໂອນ ເຮົາຝາກເຂົ້າມາເປັນ BEP20 ຕ້ອງໄດ້ຖອນອອກໄປເປັນ BEP20. ຫຼັງຈາກນັ້ນເຮົາກໍໃສ່ຈຳນວນເງິນເນາະ ຈຳນວນເງິນ ແລ້ວດຳເນີນການຕໍ່ໄດ້ເລີຍ. ໂອເຄ ຫຼັງຈາກນັ້ນເລື່ອນລົງມາເນາະ ກົດຢືນຢັນການຖອນ. ອັນນີ້ຈະເປັນການຖອນເງິນ ຫຼືວ່າໂອນເງິນລະຫວ່າງບັນຊີຂອງເຮົາດ້ວຍກັນເນາະ ຢູ່ໃນໂບຣກເກີ Exness ຂອງເຮົາເນາະ. ຫຼັງຈາກທີ່ເຮົາໂອນຍ້າຍໄປແລ້ວ ເຮົາກໍກົດຖອນອີກບາດໜຶ່ງ. ອັນນີ້ຈະເປັນຂັ້ນຕອນການຖອນເງິນອອກໄປຍັງກະເປົາອື່ນເນາະ. ເຊິ່ງໃນຄລິບຕົວຢ່າງນີ້ຂ້ອຍໃຊ້ເປັນ Binance ເນາະ ທຸກຄົນສາມາດໃຊ້ກະເປົາໃດກໍໄດ້ທີ່ມີເຄືອຂ່າຍ BEP20. ເຄືອຂ່າຍເຮົາເລືອກເປັນ BEP20 ໃນທີ່ນີ້. ຫຼັງຈາກນັ້ນໄປຍັງກະເປົາພາຍນອກ ເຫັນບໍ່ທຸກຄົນ? ຕົວນີ້ເຮົາຈະຖອນໄປຍັງບັນຊີ Binance ຂອງເຮົາເນາະ ຫຼືວ່າເຮົາຈະຖອນໄປຍັງພວກ OKX ບໍ Trust Wallet ບໍ MetaMask ຫຼືວ່າອື່ນໆເນາະ BS Trade ອີ່ຫຍັງຕ່າງໆກໍໄດ້ໝົດ. ໂອເຄ ຈາກນັ້ນຂ້ອຍຈະໄປ Binance ເນາະ ເພື່ອໄປທຳການ copy ທີ່ຢູ່ກະເປົາ. ເຮົາໄປທີ່ຊັບສິນ ແລ້ວກົດໄປທີ່ບ່ອນ USDT ເນາະ ຖ້າຫາກວ່າມັນປາກົດບ່ອນນີ້. ຖ້າທ່ານໃດທີ່ບໍ່ເຫັນບ່ອນນີ້ເນາະ ກໍສາມາດທີ່ຈະກົດໄປທີ່ເພີ່ມເງິນທຶນເນາະ ເພີ່ມເງິນທຶນ. ຈາກນັ້ນເລືອກເອົາເປັນຝາກເງິນຄຣິບໂຕ. ໂອເຄ ຈາກນັ້ນທຸກຄົນສາມາດຄົ້ນຫາຫຼຽນທີ່ທຸກຄົນຈະຝາກເຂົ້າມາເນາະ. ຕົວຢ່າງຂອງເຮົາຈະເປັນ USDT ແມ່ນບໍ່? ເຮົາກໍເລືອກເອົາ ແລ້ວໃຫ້ທຸກຄົນເລືອກເອົາເຄືອຂ່າຍເນາະ. ເຄືອຂ່າຍຂອງເຮົາຈະເປັນ BEP20 ເນາະ BEP20 ຕ້ອງໄດ້ຕົງກັນເດ້ຕົວນີ້. ຖ້າຫາກວ່າເຮົາໃສ່ເຄືອຂ່າຍບໍ່ຖືກ ມັນຈະບໍ່ໄດ້. ຫຼັງຈາກນັ້ນໃຫ້ທຸກຄົນ copy ທີ່ຢູ່ກະເປົາຫັ້ນໄປ ໄປທີ່ Exness ໃນຫ້ອງໄປຍັງກະເປົາເງິນພາຍນອກບ່ອນນີ້ ໃຫ້ທຸກຄົນວາງທີ່ຢູ່ທີ່ເຮົາ copy ມາຫວ່າງກີ້ນີ້ເນາະ ກໍຄືທີ່ຢູ່ກະເປົາ Binance ຂອງເຮົາຫັ້ນແຫຼະ. ຈາກນັ້ນແມ່ນຈາກບັນຊີເນາະ ມັນກໍຈະປາກົດໂຕບັນຊີທີ່ເຮົາມີເງິນຢູ່ເນາະ ກໍຄື 170.86 ຢູ່ນີ້. ຈຳນວນເງິນ ເຮົາຊິຖອນອອກໄປປະມານເທົ່າໃດ? 170.86 ເນາະ. ໂອເຄ ຫຼັງຈາກທີ່ເຮົາໃສ່ຂໍ້ມູນທຸກຢ່າງຮຽບຮ້ອຍແລ້ວ ເຮົາກໍກົດດຳເນີນການຕໍ່ເນາະ. ທຸກຄົນກວດຄືນກ່ອນກໍໄດ້ເນາະ ຖ້າຫາກວ່າຂໍ້ມູນຂອງເຮົາບໍ່ຖືກ ມັນຈະມີບັນຫາເດ້ ເຮົາຕ້ອງໄດ້ກວດໃຫ້ມັນລະອຽດ. ກົດຢືນຢັນໄປ. ໂອເຄ ໜ້ານີ້ກໍກົດຢືນຢັນການຖອນເງິນອີກບາດໜຶ່ງ. ໂອເຄ ຕອນນີ້ເຮົາກໍໄດ້ທຳການຖອນເງິນເປັນທີ່ຮຽບຮ້ອຍແລ້ວ ເຮົາກໍມີແຕ່ລໍຖ້າເງິນເຂົ້າໃນເບື້ອງຂອງບັນຊີປາຍທາງຂອງເຮົາ ບໍ່ວ່າຈະເປັນ Binance ບໍ ຫຼືວ່າທ່ານຖອນໄປຍັງ OKX MetaMask Trust Wallet Coinbase ອີ່ຫຍັງຕ່າງໆ ກໍລໍຖ້າຢູ່ຫັ້ນແຫຼະ ມັນຈະເຂົ້າມາ. ຖອນປຸບເຂົ້າປັບ ບໍ່ໄດ້ລໍຖ້າຫຍັງເລີຍ ຄືເຫັນບໍ່ທຸກຄົນ? Binance ມັນເຕືອນແລ້ວວ່າເຮົາໄດ້ທຳການຝາກເງິນເຂົ້າມາ 170.86 ກໍຈະປະມານນີ້. ອັນນີ້ຈະເປັນວິທີການຖອນເງິນຜ່ານຊ່ອງທາງຄຣິບໂຕເນາະ ເຊິ່ງທຸກຄົນສາມາດໃຊ້ເຄືອຂ່າຍໃດກໍໄດ້ທີ່ຢູ່ໃນນີ້ ແຕ່ວ່າໃຫ້ທຸກຄົນເລືອກ ເຄືອຂ່າຍໃຫ້ມັນຕົງກັນເນາະ. ສົມມຸດວ່າໃນເບື້ອງຂອງ Exness ເຮົາເລືອກເປັນ BEP20 ເຮົາກໍຕ້ອງໄດ້ໄປເລືອກເອົາໃນເບື້ອງຂອງ Binance ເປັນ BEP20 ເຄືອຂ່າຍໂຕນີ້. ຖ້າວ່າທຸກຄົນເລືອກເປັນ ERC20 ກໍໃຫ້ທຸກຄົນໄປເລືອກເອົາເປັນ ERC20 ໃນເບື້ອງບັນຊີປາຍທາງທີ່ເຮົາຈະໂອນເງິນໄປຫັ້ນ. ຖ້າວ່າເຄືອຂ່າຍບໍ່ຕົງກັນ ແມ່ນມັນຈະບໍ່ໄດ້ເນາະ. ອັນນີ້ກໍຈະເປັນວິທີການຖອນເງິນຜ່ານໂບຣກເກີ Exness ເນາະ ຜ່ານຊ່ອງທາງຄຣິບໂຕ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.